ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ເນາະ ແກ້ວຕາສະກິນເຮດຄືເກົ່າພີ່ນ້ອງເອີຍ. ແກ້ວຕາຊິອອກມາກິນເຝີມື້ນີ້. ເບິ່ງເມນູຮ້ານເພິ່ນ ເຝີນ້ຳໃສກໍ 15,000 ເນາະ ເຂົ້າປຽກຊີ້ນ 15,000 ມີໄວໆ ຊີ້ນ 15,000 ຕາມເມນູເພິ່ນເລີຍເນາະ. ຂາຍດີຕິ? ຂາຍດີ. ຮ້ານເພິ່ນກໍຕັ້ງບ້ານໃດກໍນີ້? ບ້ານໃດນີ້? ບ້ານນີ້ບ້ານໃດນີ້? ບ້ານສອນໄຊພີ່ນ້ອງເອີຍ. ເລີ່ມເມນູ ເມນູຕຳ ຕຳເພິ່ນກໍຂາຍພີ່ນ້ອງເອີຍ ແລ້ວກໍເຝີເຂົ້າປຽກແດ່. ຮ້ານເພິ່ນກໍຂ້າງໆກັບໂຮງຮຽນປະຖົມສອນໄຊເນາະພີ່ນ້ອງເນາະ. ນີ້ລະ ນັ້ນກະທາງໄປໂຮງໝໍແຂວງ ຫຼືວ່າທະຫານແຂວງເນາະ. ນັ້ນກະ ເມື່ອກ່ອນນະ ເຮົາກໍນັ່ງກິນຕົງກັນຂ້າມນັ້ນ ຮ້ານນັ້ນ. ອັນນີ້ເຮົາຈະມາກິນຢູ່ຮ້ານນີ້ມື້ນີ້. ເຝີເນື້ອ. ເພິ່ນຂາຍກໍມີໝີ່ເນາະ ມີໝີ່ຮ້ອນ. ໝໍ້ນ້ຳຊຸບເພິ່ນໃຫຍ່. ມາແລ້ວ ມາແລ້ວ ມາແລ້ວ. ໂອ້ ຮ້ອນຕວດໆເລີຍພີ່ນ້ອງເອີຍ. ໃສ ເຝີນ້ຳໃສເນາະພີ່ນ້ອງເນາະ ເຝີນ້ຳໃສ. ບັດນີ້ເຮົາຊິມາປຸງເນາະພີ່ນ້ອງເນາະ ປຸງກ່ອນບັດນີ້. ປຸງກ່ອນ ເອົາເຜັດໆເນາະພີ່ນ້ອງເນາະ. ນີ້ເຜັດໆເລີຍ ເຜັດໆເລີຍ. ບໍ່ເຜັດບໍ່ແຊບໄດ໋ ເຂົ້າປຽກນີ້ ເພິ່ນເຝີນີ້ ຕ້ອງມີນ້ຳຕານ ນ້ຳຕານ. ເປັນເມນູງ່າຍໆເນາະພີ່ນ້ອງເນາະ. ເມນູງ່າຍໆ. ຊອດ ຊອດພິກ ຊອດພິກ ຊອດພິກ. ສອນໄຊພີ່ນ້ອງເອີຍ ຮ້ານເພິ່ນຕັ້ງຢູ່ສອນໄຊ. ເອົາພູເຂົາທອງລົງໄປ. ຜັກກໍມາແລ້ວພີ່ນ້ອງເອີຍ. ນາວລົງໄປ ນາວ ແຄມທາງເນາະພີ່ນ້ອງເນາະ. ສ່ວນຫຼາຍຮ້ານນີ້ມີແຕ່ແຄມທາງ ຮ້ານເດັ່ນ ເຝີນ້ຳໃສເດີ. ມາ ມາກິນກັນພີ່ນ້ອງ ເປັນເມນູຕອນເຊົ້າ ເມນູງ່າຍໆ. ໄປ ພໍດີເລີຍພີ່ນ້ອງເອີຍ ພໍດີເລີຍ. ອ້າວ ສະບາຍດີ ເປັນທາງການເນາະພີ່ນ້ອງເນາະ ທາງການ ແຄມທາງເດີພີ່ນ້ອງເດີ. ສຽງອາດຈະດັງໆເນາະ. ກິນເຝີ ປາດ ເຝີເສັ້ນນ້ອຍນຸ້ມໆ ເຝີຕາມເອື້ອຍເນາະພີ່ນ້ອງເນາະ. ເອົາ ເອົາ. ໝາກຖົ່ວ ໝາກເຜັດ ຜັກກະທອງ ພິກັດຮ້ານເພິ່ນຢູ່ບ້ານສອນໄຊເພິ່ນນະເດີ ຂ້າງໆກັບໂຮງຮຽນປະຖົມສອນໄຊນະ. ຜັກສະຫຼັດ ເຜັດ ເຜັດກິນກະປິ. ຍອດພີ່ນ້ອງ ຊີ້ນສາມລູກຢູ່ໃນ. ສຳລັບເມນູເສັ້ນເນາະພີ່ນ້ອງເນາະ. ຖົ່ວຕີນກະປິ. ສຸດຍອດ. ເປັນເມນູທີ່ກິນງ່າຍໆເນາະພີ່ນ້ອງເນາະ. ໂລໜຶ່ງກໍ 15,000 ກີບ. ເສີບນ້ຳໃຫ້. ໜາວອະ ຍັງບໍ່ໝົດຢູ່ພີ່ນ້ອງ ໜາວ. ອາກາດກໍຊ່ຳນີ້ກໍບໍ່ໄດ້ຢູ່. ຝົນຕົກຈັກໜ້ອຍນີ້ແຫຼະ. ມີໝູ່ຖາມເນາະພີ່ນ້ອງເນາະ. ມີໝູ່ຖາມ ນັ້ນເຮັດຄລິບລົງຢູທູບກໍມີແຕ່ກິນເຝີ ກິນເຂົ້າປຽກ ມັນເປັນເມນູທີ່ວ່າ ຢ່າງແກ້ວຕາກໍມັກເມນູເສັ້ນເນາະພີ່ນ້ອງເນາະ ຢ່າງກິນມັນກໍກິນງ່າຍເນາະ ນັ່ງກິນຕາມຮ້ານເລີຍ ແກ້ວຕາມັນກໍບໍ່ມີເວລາເນາະ. ໝູ່ເພື່ອນວ່າ ຄືບໍ່ເຮັດຊອຍຈຸ ແກງໜໍ່ໄມ້ ແກງຫຍັງ ມັນບໍ່ມີເວລາ ຢ່າງໂຊຍບ່ວງໝໍ້ເນາະ ຫຍັງເຮົາກໍບໍ່ມີ. ເອົາແບບນີ້ແຫຼະ ລົງຢູທູບໃຫ້ພີ່ນ້ອງເບິ່ງ ແບບງ່າຍໆນະ. ຊິໝົດເດືອນແລ້ວເນາະພີ່ນ້ອງເນາະ. ອີກບໍ່ດົນກໍຮອດປີໃໝ່ແລ້ວ ຮອດປີໃໝ່ໄປອີຕາລີ ແກ້ວຕາກໍຊິໄດ້ເມືອບ້ານແຫຼະ. ຄົນມາເຮືອນເນາະ ດຳລົງຊີວິດໃນເມືອງ ຢູ່ໃນບ້ານເພິ່ນນະ. ຖ້າບໍ່ມາຫາ ບໍ່ມີແນວຢູ່ແນວກິນ ບໍ່ມີເງິນໃຊ້ ພີ່ນ້ອງເອີຍ. ເອົາ ມາຫາໄປເລື້ອຍໆ ພີ່ນ້ອງເນາະ. ຊີວິດຍັງມີລົມຫາຍໃຈຢູ່ ບໍ່ທໍ້ ສູ້ຕໍ່ໄປ ສູ້ບໍ່ໄຫວກໍເມືອຫາພໍ່ແມ່ຢູ່ບ້ານ ແມ່ນບໍ່? ພໍ່ແມ່ຢູ່ບ້ານກໍຖ້າຢູ່. ກໍເຜັດລະ. ເຜັດລະພີ່ນ້ອງ. ກິນແມ່ນໝູພີ່ນ້ອງ. ຕຳແລ້ວບໍ່? ເຜັດລະ ເຜັດແຮງເລີຍ. ເບິ່ງສອງຈອກ. ເຜັດ ເຜັດ ພໍໆ ຄລິບໃໝ່ເນາະ ຄັບ ຄລິບນີ້ກໍຈະຕາຍ ຈະອຳລາພີ່ນ້ອງ ພໍໆ ຄລິບໃໝ່ ຖ້າຜູ້ໃດເຂົ້າເບິ່ງກໍຢ່າລືມກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມນະ ພົບພໍ້ຄລິບໃໝ່ ບາຍບາຍ ສະບາຍດີທຸກຄົນ.